ສະບາຍດີບັນດາທ່ານຜູ້ຊົມທີ່ນັບຖື ແລະ ຮັກແພງ. ເມື່ອເດືອນໂນເວັມ 2013 ຂ້າພະເຈົ້າໄດ້ໄປຢ້ຽມຢາມເມືອງລາວ. ມີໂອກາດໄປແຂວງສະຫວັນນະເຂດ ກໍເລີຍແວະຢ້ຽມຢາມໂຮງຮຽນລີເຊສະຫວັນ, ເຊິ່ງບັນດາອະດີດນັກຮຽນນັກສຶກສາຫຼາຍໆທ່ານກໍໄດ້ເຄີຍສຶກສາຮ່ຳຮຽນຢູ່ສະຖາບັນແຫ່ງນີ້. ຕຶກຫຼັງເກົ່າທີ່ພວກເຮົາເຄີຍນັ່ງຮຽນນັ້ນ, ຂ້າພະເຈົ້າກໍເຫັນວ່າຢາກເກົ່າຫຼາຍແລ້ວ, ເພາະມັນເປັນເວລາຫຼາຍປີທີ່ຜ່ານມາ. ບາງທີເພິ່ນກໍມີນະໂຍບາຍໃໝ່ ຫຼືວ່າເພິ່ນຂາດທຶນຮອນທີ່ຈະປົວແປງຕຶກຫຼັງເກົ່າ, ເພິ່ນກໍໄດ້ປຸກຫຼັງໃໝ່ຂຶ້ນຢູ່ທາງຂ້າງ, ກໍນັບວ່າສວຍງາມດີ. ນີ້ຄືຫ້ອງການຂອງຜູ້ຈັດການໂຮງຮຽນ, ເຊິ່ງແຕ່ກ່ອນນັ້ນເປັນບິວໂຣຂອງໂປຣວິເຊີ ແລະ ຊູເວີຍັງເຈເນຣານຕ່າງໆ. ເດີ່ນທາງໃນຂອງໂຮງຮຽນ, ເຊິ່ງເປັນບ່ອນທີ່ພວກເຮົາເຄົານັບທຸງແຕ່ກ່ອນນັ້ນ, ທ່ານຈະສັງເກດເຫັນລົດຈັກ, ລົດຖີບຫຼາຍໆຮ້ອຍຄັນຈອດຢູ່. ເພິ່ນຄົງຈະຂາດບ່ອນຈອດລົດ, ຈຶ່ງໃຫ້ນັກຮຽນນັກສຶກສາມາຈອດຢູ່ແບບນີ້. ນີ້ແມ່ນແວັກຊົງວິດີໂອທີ່ຂ້າພະເຈົ້າໄດ້ຖ່າຍມາ, ກໍຈະເຫັນຮູບພາບເໝືອນຮູບທີ່ທ່ານໄດ້ຊົມມາແລ້ວ, ແຕ່ກໍມັນເປັນແວັກຊົງວິດີໂອ. ນີ້ແມ່ນທາງໜ້າຂອງໂຮງຮຽນ, ປະຕູທາງເຂົ້າ. ທ່ານຈະເຫັນປ້າຍເພິ່ນຂຽນໄວ້ວ່າ ໂຮງຮຽນ ມສ ສະຫວັນ, ຄົງຈະມີຄວາມໝາຍວ່າໂຮງຮຽນມັດທະຍົມສຶກສາສະຫວັນ, ເພາະຕັ້ງຢູ່ແຂວງສະຫວັນນະເຂດ. ທາງໜ້າເພິ່ນກໍເຮັດມີປະຕູເລື່ອນອັດໄວ້ ເພື່ອບໍ່ໃຫ້ຄົນແປກໜ້າ, ບໍ່ມີໜ້າທີ່ ຫຼືວ່າບໍ່ໄດ້ຮຽນຢູ່ໂຮງຮຽນນີ້ ເຂົ້າໄປລົບກວນທາງໃນຂອງໂຮງຮຽນ. ເພງທີ່ທ່ານກຳລັງຟັງຢູ່ນີ້ ແມ່ນຮ້ອງໂດຍທ່ານ ວິໄລຫົງ ພຣະເທບ ອະດີດນັກຮຽນນັກສຶກສາຜູ້ໜຶ່ງຂອງລີເຊສະຫວັນຂອງເຮົາ. ຜູ້ກ່ຽວໄດ້ຮ້ອງເພງນີ້ໃນງານພົບປະສັງສັນຄັ້ງທີ 5 ລະຫວ່າງອະດີດນັກຮຽນນັກສຶກສາຂອງລີເຊສະຫວັນ ທີ່ຈັດຂຶ້ນໃນປະເທດຝຣັ່ງເສດປີ 2013 ເພື່ອໃຫ້ພວກເຮົາໄດ້ພົບພໍ້ກັນເປັນຄັ້ງທີ 5. ດັ່ງນັ້ນ, ຂ້າພະເຈົ້າຈຶ່ງຂໍຝາກຄວາມຮັກແພງ ແລະ ຄວາມຂອບອົກຂອບໃຈເຖິງທ່ານ ວິໄລຫົງ ພຣະເທບ ທີ່ມີສຽງອ່ອນຊ້ອຍມາປະກອບສ່ວນວິດີໂອຂອງຂ້າພະເຈົ້າ ແລະ ໃຫ້ໝູ່ໄດ້ຮັບຟັງຫຼາຍໆຄົນ. ຖ້າຫາກທ່ານມີໂອກາດໄປເມືອງລາວ, ແວ່ໄປແຂວງສະຫວັນນະເຂດ, ກໍຢ່າລືມແວ່ຢ້ຽມຢາມໂຮງຮຽນລີເຊຂອງເຮົາ, ໄປເບິ່ງສະພາບການວ່າມັນເປັນແນວໃດແລ້ວ, ແລ້ວຈະພາໃຫ້ທ່ານຫວນຄືນເຖິງອະດີດທີ່ເຮົາໄດ້ເຄີຍຮ່ຳຮຽນສຶກສາຢູ່ສະຖານທີ່ແຫ່ງນີ້. ດັ່ງນັ້ນ, ທ້າຍສຸດນີ້, ຂ້າພະເຈົ້າຈຶ່ງຂໍຝາກຄວາມຄິດເຖິງ, ຄວາມຮັກແພງ ເຖິງອະດີດໝູ່ເພື່ອນ, ທັງຜູ້ທີ່ຮູ້ຈັກ ແລະ ບໍ່ຮູ້ຈັກ. ຂໍໃຫ້ພວກເຮົາຕິດຕໍ່ຮັກແພງກັນໄວ້. ຝາກຄວາມຄິດເຖິງຫາທຸກໆຄົນ. ຂອບໃຈ. ສົດຊື່ນຕະຫຼອດໄປ.